ມື້ນີ້ຊິພາພີ່ພານ້ອງມາເບິ່ງ ພີ່ນ້ອງວ່າໄມ້ອີ່ຫຍັງອັນນີ້ເນາະ ມັນຊິເອີ້ນຕ່າງກັນເດ້ພີ່ນ້ອງ. ປາ ຄວາມໃຫຍ່ ນີ້ລະເຂົາເອີ້ນວ່າໄມ້ພຸງຫວານ ໜໍ່ໄມ້ຫວານຫັ້ນແຫຼະເຂົາເອີ້ນ. ໜໍ່ມັນນີ້ຫວານເດ້ພີ່ນ້ອງເອີຍ. ປາ ສຸດສາຍຕາພີ່ນ້ອງ. ໂອ້ ລຳມັນ ນີ້ ຢູ່ໄຮ່ຢູ່ສວນພີ່ນ້ອງ ເຂົາເອີ້ນໄມ້ພຸງຫວານ. ໜໍ່ມັນຫວານເດ້ເນາະ ໜໍ່ກໍຫວານເດ້ພີ່ນ້ອງເອີຍ. ນີ້ລະ ໂຕເພິ່ນວ່າໜໍ່ຫວານ ໜໍ່ຫວານ. ນີ້ລະຕົ້ນມັນພີ່ນ້ອງ ຫຼືວ່າກໍມັນ. ຕອນນີ້ຖືວ່າເຂົາຈູດໄຮ່ແດ່ພີ່ນ້ອງເອີຍເນາະ. ປຸ້ຍ ນີ້ລະໄມ້ພຸງຫວານເພິ່ນວ່າ ບໍ່ແມ່ນໄມ້ສັງໄພ ບໍ່ແມ່ນໄມ້ກໍໄຜ່ບ້ານເດ້ພີ່ນ້ອງເອີຍ ໄມ້ພຸງຫວານ ໜໍ່ຫວານເນາະ.